ມາພີ່ນ້ອງ ແມ່ປ້າມາຕະຫຼາດບ້ານນາຄຳໃຕ້ ບໍ່ມີຄົນເດີພີ່ນ້ອງມື້ນີ້ນະ ມາກັບສາວພອນ. ດຽວເຮົາຫາເອົາມາຊື້ມາ. ໄດ້ຫຍັງແມ່ໃຫຍ່? ບວບ ບໍ່ມີໜໍ່ໄມ້ເນາະແມ່. ຈັກໂຕປາ ລູກປາຢູ່ນີ້ຈັກໂຕ? ມັນ 10 ປາຍໂຕ. ປາຍໂຕ ສາວພອນວ່າພີ່ນ້ອງ ແມ່ປ້າມາວ່າຊິຊື້ໜໍ່ໄມ້ພີ່ນ້ອງ ແຕ່ວ່າບໍ່ມີໜໍ່ໄມ້. ປ້າ ແມ່ໃຫຍ່ວ່າໝາກບວບ. ອັນໜຶ່ງຖົງໜຶ່ງບໍ່ແມ່ນບໍ່? ມັດເທົ່າໃດແມ່ນີ້? 5000 ກີບ. 5000. ແມ່ນ ຜັກຈົນວ່າອັນນັ້ນ ອ່ອນນ້ອຍ ງາມໆນະ ມາກັບສາວພອນພີ່ນ້ອງເດ້. ບໍ່ມີແມ່ຄ້າ ແມ່ຂາຍພີ່ນ້ອງມາມື້ນີ້ ດຳນາ ເນາະແມ່ໃຫຍ່. ຄົນບ້ານຂ້ອຍໄປຂາຍໝາກສາລີ ຍ້ອນວ່າງາມ ເລີຍເອົາໝາກສາລີໃຫ້ເຂົາ ຄົນໝາກສາລີໃຫ້ເຂົາ. ເຈ້ພອນພີ່ນ້ອງ ມີແຕ່ໝາກກ້ວຍ ບໍ່ມີຫຍັງ ຊິຊື້ຍອດຜັກນຳແມ່ໃຫຍ່ນີ້ມາແກງ.